ເຈັດ ບາດນີ້ຈັ່ງໃດຄູ່ຫູເຈົ້ານາຍພານ? ໂອ້ຍ ບໍ່ຈັກຫຼາຍແລ້ວ ໄປນຳໄດ້ຄູ່ຫູເຈົ້າໃດ. ເອົາມາອີກ ເອົາມາອີກ. ຕົ້ນທາງມັນກໍບໍ່ສົມບູນບາດນີ້ ເປຍກຄືເກົ່າເດີແນວນີ້. ໄປ ບາດນີ້ທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວ ເດີນທາງຕໍ່ເນາະ. ມື້ນີ້ເຮົາຊິໄປນັ່ງທາງນະ ຢູ່ຫຼັງອາເລົາພຸ້ນແຫຼະ ແຕ່ວ່າທີມງານເຮົາກໍໄປນຳກັນຫຼາຍຄົນເນາະ. ນາຍພານເອງ ພານໃຫຍ່ ແມ່ທັບກຸ້ງ ແລ້ວກໍບ່າວສັນຍາ ພານມອງນະ ໄປນຳກັນມື້ນີ້. ວ່າຊິເປັນຈັ່ງໃດມາຈັ່ງໃດກໍໄປຮັບໄປຊົມນຳກັນເດີທຸກຄົນເນາະ. ງົວພໍ່ໃຫຍ່ກະເຊົາເພິ່ນກໍເອົາຂຶ້ນມາແລ້ວພຸ້ນ ງົວເພິ່ນຫຼາຍໂຕເດ້. ຊິໄປຢາຍຢູ່ແຖວໃດແດ່ນີ້? ຈ່າຍຄືເກົ່າຫັ້ນແຫຼະ ຈ່າຍຄືເກົ່າ. ເອົາຫາບ່ອນຄັກໆໃຫ້ໄດ໋ມື້ນີ້. ໂອ້ຍ ຈັກຊິພໍ້ຫຼືບໍ່ພໍ້ແລ້ວ ກໍໄປຫາເອົາເອງຫັ້ນແຫຼະ ມີແຕ່ຊິຊີ້ບອກ ເຊິ່ງນັ້ນເດີ ເຊິ່ງນັ້ນເດີ. ບອກແລ້ວວ່າຊິຊີ້ບອກ ຊີ້ ບ່ອນໃດມັກກໍເລືອກເອົາໂລດແຫຼະ. ຊີ້ໄປໃສ່ໜ້າຜາເດ້ຊັ້ນ. ໂອ້ຍ ໜ້າຜາກໍຊິມີຫັ້ນແຫຼະ ບ່ອນມັນທ່ຽວມັນຫຍັງ ບ່ອນມັນນອນກໍມີຫຼາຍ ຂຶ້ນໄປມື້ນັ້ນກໍໄດ້. ຝາກຄວາມຫວັງກັບເຈົ້າເລີຍ ເພື່ອວ່າພໍຊິໄດ້ແຈ້ງເກີດ. ຄືກັນຫັ້ນແຫຼະ ຜູ້ໃດກໍພໍໃຜພໍມັນຫັ້ນແຫຼະ ນາຍພານເອີຍ. ໂອ້ຍ ທີມງານເຮົາແຕ່ລະຄົນນີ້ກໍມີແຕ່ວ່າຕັ້ງມົກຕັ້ງໃຈໃນຄ່ຳຄືນນີ້ເນາະ ຖືວ່າທີມງານເຮົາກໍຊິເມືອນຳມື້ອື່ນນະ ສ່ວນໜຶ່ງກໍຊິຢູ່ເນາະ. ໂອ້ ເພື່ອຊິຍ່າງວິດພູນີ້ທຸກຄົນເອີຍ ເຫື່ອແຕກເຫື່ອແຕນເດ້ ເມື່ອຍ ຂະໜາດຍັງບໍ່ທັນໄດ້ຂຶ້ນບ່ອນຊັນໆມັນໄດ໋ນີ້ ເມື່ອຍໄວ້ກ່ອນເດີ. ທຸກຄົນເອີຍ ໂອ້ຍ ສັ່ນເປັນສັ່ນເລີຍ ກຳລັງເຄິ່ງນະ. ນີ້ ຕົວນີ້ກໍຄືຜັກບົກ ຍາມໝາກບົກໂລນ ຫຼືວ່າໝາກບົກແຫ້ງນີ້ ມັນຈະເຂົ້າເດັ່ນດີນະ. ຕົ້ນໝາກບົກໃຫຍ່ຕົ້ນນີ້ ຕົ້ນທີ່ພານທ່ຽງເຮັດຫ້າງໄວ້ເນາະ. ໂອ້ ຕາຍ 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 ເມື່ອຍ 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 ເມື່ອຍ. ອາກາດກໍຮ້ອນພໍອາກາດ. ເອົາ ເອົາ ນາຍພານ ເອົາ. ໂອ້ ຂາຈົນສັ່ນເນາະ ເຈົ້າເນາະ. ໂອ້ ມັນສັ່ນໂພດເນາະ. ໄປ ຍ່າງ ຍ່າງ ເມື່ອຍ. ໂອ້ຍ ສັ່ນອີ່ຫຼີເນາະ ວັນນີ້ແຫຼະສັ່ນອີ່ຫຼີເນາະ. ເພື່ອເບື້ອນຂຶ້ນໄດ້ ໄວ້ ໄວ້ຕະກອມເຮີ້ຍ ເພື່ອນຮັກ ເພື່ອນຮັກ ໄວ້ເພື່ອນຮັກ. ໂອ້ ຢ່າໂຍນຫີນລົງມາເດີ. ໂອ້ຍ ແກງໄດ້ບໍ່? ແທ້ຫຼັງມັນກໍຂຶ້ນ. ມາຫາຕົກຕາມມາໃສ່ໄດ໋. ໃຫ້ຕົວໜ້ອຍ ຄັນລູກຫຼານວ່າຢາກເອົາໄວ້ໃຫ້ມັນຢູ່ ກໍເລີຍບໍ່ໄດ້ຂັບ. ອັນນີ້ແລ້ວແຕ່ເພິ່ນໃຫ້ນີ້ ຖືວ່າພາກສຸດທ້າຍແລ້ວ ນີ້ ນີ້ ເມື່ອຍ ໄປ ບາດນີ້ ໂອ້ຍ ເພື່ອຊີວິດ ໄຄແນ່ແລ້ວທຸກຄົນ ວິດດຳບາດນີ້. ຂຶ້ນມາຫຼັງອາເລົານີ້ກໍອຸດົມສົມບູນ ດິນດຳນ້ຳຊຸ່ມຄືເກົ່າທຸກຄົນ ທຳມະຊາດເນາະ. ຖືວ່າງົວຄວາຍນີ້ກໍຂຶ້ນບໍ່ໄດ້ນະ ຖ້າວ່າເຮົາຢາກເອົາບັກໝອກບັກໄມ້ ຫຼືວ່າບັກຫອມບັກຫຸ່ງມາປູກນີ້ໄດ້ສະບາຍ. ໂອ້ ເຫື່ອແຕກເຫື່ອແຕນເລີຍ. ໂອ້ຍ ທາງອັນນີ້ຄັນມັນກໍຢູ່ແລ້ວ ເພາະວ່າມັນໝາກຫວາເດ້. ທາງໃດ? ຈະລົງໄປແລ້ວບໍ່? ຮ້ອນກໍເອົາໄປປັດໄປປ້າຍ. ໂອ້ ປີໃດຂ້ອຍຊິບໍ່ເຄີຍເຮັດເນາະ ວ່າຊິໄປເຫັນເປັດຫອດຄືທາງ. ມັນບໍ່ມີໝາກໄມ້ກິນເນາະ. ມັນສ່ວນຫຼາຍກໍປາກະສະ ປາອັນນັ້ນນະ ປາມີເຫຍ ມັນເປັນຜາ ປາມີເຫຍ. ອາກາດຍາມແລງ ໂອ້ ແຕ່ວ່າກໍມີງວດຝົນຄືເກົ່າເນາະ. ຈັກຊິເປັນຈັ່ງໃດ ຈັກຊິຕົກບໍ່ຕົກ. ຖືວ່າທີມງານເຮົານີ້ກໍແຍກຍ້າຍກັນນະທຸກຄົນເນາະ ແຍກຍ້າຍກັນໄປຄົນລະທິດລະທາງນະ. ສ່ວນນາຍພານເອງກໍຊິລົງຈ່າຍນີ້ແຫຼະ ສ່ວນພານໃຫຍ່ເພິ່ນກໍລົງໄປທາງໜຶ່ງ ພານມ້ອງໄປທາງໜຶ່ງ ບ່າວສັນຍາເພິ່ນກໍໄປອີກທາງໜຶ່ງເນາະ. ເຮົາລົງມານີ້ ເຮົາກໍຍັງບໍ່ທັນຮູ້ຈັກທາງມັນນະທຸກຄົນ ເຮົາກໍມາຫາເອົາເນາະ. ນີ້ ເຮົາຊິລົງໄປນີ້ແຫຼະ ຈ່າຍນີ້ ບ່ອນຫົກໆນີ້ ນີ້ແຫຼະ ນາຍພານກໍຊິນັ່ງແຖວນີ້ນະ ເປັນທາງມິ່ນທາງງອນທຸກຄົນ ນີ້. ທາງໄປພຸ້ນເລີຍ ນີ້ຕົ້ນໄມ້ນາຍພານຊິປູກ ຕົ້ນນີ້ກັບຕົ້ນນີ້ ສອງຕົ້ນ ແຕ່ວ່າຊິປູກບໍ່ສູງດອກທຸກຄົນ ເພາະວ່າພື້ນປ່າມັນນີ້ຮົກນະ ຖ້າເຮົາປູກສູງມັນຈະຫຼຽວບໍ່ເຫັນ. ເຮົາລົງມາແຕ່ເທິງຫຼັງພູ ໂອ້ ວ່າອີ່ຫຍັງມັນແລ່ນລົງນີ້ທຸກຄົນ. ເອົາ ລໍລຸ້ນນຳກັນທຸກຄົນ ວ່າມັນຊິເປັນແບບໃດເນາະ ວ່າມັນຊິເຂົ້າມາຫຼືບໍ່ເນາະ. ບາງທີກໍໂຕມິ່ນໂຕຮ້ອນນະ ແຕ່ວ່າຫຼັກໆແລ້ວກໍໂຕມິ່ນໂຕຮ້ອນນີ້ປະມານຕອນເຊົ້າທຸກຄົນເນາະ ເດືອນຕົກພຸ້ນແຫຼະ ເພາະວ່າໂຕມິ່ນໂຕຮ້ອນນີ້ເດືອນຕົກນະ ມັນຈັ່ງອອກຈາກຖ້ຳເນາະ. ເອົາ ລໍລຸ້ນກັນວ່າໃຜຊິໄດ້ທັບເນາະ. ທີມງານເຮົາມານຳກັນຫ້າຄົນ ພານມ້ອງ ພານໃຫຍ່ ແລ້ວກໍບ່າວສັນຍາ ແມ່ທັບກຸ້ງ ແລ້ວກໍນາຍພານເອງເນາະ. ຕອນນີ້ກໍຝົນຕົກເລີຍທຸກຄົນເອີຍ ໄປຫາຖ້ຳຢູ່ກ່ອນ. ໂອ້ຍ ມືດຟ້າມືດຝົນມາ ຮ້ອນກໍບໍ່ຮ້ອນ. ທີມງານເຮົາຈັກຈັ່ງໃດ ທີມງານເຮົາ ເລາະຫາຖ້ຳກ່ອນ. ຕົກມາແລ້ວບັດນີ້ທຸກຄົນເອີຍ. ໂອ້ໂຫ ຫາຖ້ຳກ່ອນ. ໂອ້ ຕອນນີ້ກໍຢູ່ຫຼັງພູອາເລົານະ. ຝົນຕົກແນວນີ້ບາງທີກໍຜ່ານອອກເດ້ທຸກຄົນ ແຖວຫຼັງອາເລົານີ້ຜ່ານເດ້. ໂອ້ຍ ຮອດຖ້ຳແລ້ວທຸກຄົນເອີຍ. ໂອ້ ທີມງານເຮົາກໍຍັງບໍ່ມີໃຜມາ. ນີ້ແຫຼະ ເຮົາກໍຊິຫຼົບຝົນຢູ່ຖ້ຳນີ້ກ່ອນ ໃນຄ່ຳຄືນນີ້ເນາະ. ໂອ້ ຝົນກໍມາຕົກ ມາຕົກຕອນນີ້ທຸກຄົນ. ຝົນສຽງຟ້າຫຶມຫຳຫຳມາ ທັງລົມທັງຝົນມາ. ໂອ້ ໄຟກໍບໍ່ມີ. ນອນຖ້າທີມງານເຮົາກ່ອນທຸກຄົນ. ໂອ້ຍ ຄືມາແລ້ວ. ມາແຕ່ເຫິງບໍ່ໄດ້. ວ່າຫຶມຫຳຫຶມຫຳມາ ຂ້ອຍກໍມາໂລດແຫຼະ. ໃສ ຂ້ອຍກຳລັງມາຫວ່າງຢານີ້. ບໍ່ເຫັນອີ່ຫຼີບໍ່ແມ່ເຖົ້າ? ບໍ່ເຫັນໃດ. ແຮເພິ່ນລົງເອງບໍ່? ແລະບາດນີ້ ເພິ່ນລົງໄປທາງໃດລະ? ໂອ້ຍ ຢູ່ໃກ້ໆນະ ຢູ່ໜ້າຜານີ້ ກໍຊິຂຶ້ນມາຕົວະ. ບໍ່ໄດ້ນຳເດີ. ໜ້າຜາກໍຂ້ອຍລົງນີ້ນີ້. ຂ້ອຍເຫັນລະໄຜເຈົ້າຫາ. ແມ່ນ ຂ້ອຍກໍກຳລັງຂຶ້ນ. ຂ້ອຍຂຶ້ນມາກ່ອນໝູ່. ໂອ້ ສຽງຝຣັ່ງແມ່ທັບກົງຊິບໍ່ໄຫ້ບໍ່ຊັ້ນບາດນີ້? ທັບກະບັງເອົາໂລດ ຍ່າເອີຍ. ທັບໂລດໄດ໋ ຍັກຄັກແຫຼະ. ເອີ ໃຜສະລົງສົ່ງ? ໂອ້ຍ ກໍໄປນຳກັນກັບຂ້ອຍນີ້ແຫຼ້ວ. ຂ້ອຍເອີ້ນແດ່ເດ້. ເອົາ ມີແຕ່ຖ້າ ຂ້ອຍກໍໄດ້ຍິນ ຂ້ອຍຄິດວ່າເຈົ້າເອີ້ນ ເອີ້ນໃຫ້ຖ້າ ຂ້ອຍກໍແກ່ງໄຟໄປພຸ້ນດາ. ຈັກຊິຮ້ອງຊິໄຫ້ ເອົາ ທັບເອົາ ທັບເອົານະ ທັບ ທັບ ທັບ. ໂອ້ ແນ່ວິດຫີນແນວໃດ? ເອີ ສູງໆ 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 ໄດ້ວິດຫີນໄດ້. ເອີ ເອີ ໂອ້ ໂອ້ ຄືເປັນໄດ້ຊະ ຈັກໄປໃສໝໍແມ່ທັບ. ມັນກັນຢ້ຳ ເຈົ້າພະຍາຍາມເດີ ຖ້າວ່າເຈົ້າຖືຫັ້ນ ເຈົ້າແຍ່ກ່ອນ ແລ້ວກໍເອົາແກັບໃສ່ໃໝ່. ເອົ້າ ໃຜຊິໄປນຳ ຝົນຕົກປານນີ້. ໂອ້ຍ ສ່ຽວແລ້ວເວົ້າ. ໄປແມ່. ເອີ ຜູ້ໃດເປັນສ່ຽວໄປເດີ. ສ່ຽວກໍຖ້າຝົນເຊົາຕົກພຸ້ນແຫຼະ ຈັ່ງນຳ. ເອີ ເອົາ ສ່ຽວກໍຢ້ານພໍສ່ຽວຄືກັນ. ເອີ ນີ້ມັນບໍ່ແມ່ນເພື່ອນລັກກັນດອກແນວນີ້. ໂອ້ ເສັດບາດນີ້ ຈັ່ງໃດຄູ່ຫູເຈົ້ານາຍພານ? ຫົວ ບໍ່ຈັກຫຼາຍແລ້ວ. ໄປນຳໄດ້ຄູ່ຫູເຈົ້າໃດ? ເອົາມາອີກ ເອົາມາອີກ. ໂອ້ ຕົ້ນທາງມັນກໍບໍ່ສົມບູນບາດນີ້ ເປຍກຄືເກົ່າເດີແນວນີ້. ຍ້ອຍໄປເບິດເລີຍ. ສ່ຽວແລ້ວໄປນະ. ແມ່ນແລ້ວ. ຈັກໜ້ອຍ ຈັກໜ້ອຍສ່ຽວກໍວ່າ ເບິ່ງ ເພື່ອນລະຮັກ ລະຮັກເຫຼືອໂຫນ. ອໍ ນ້ຳເລີ່ມໄຫຼມາແລ້ວ. ໃສ່ໄຟເອົາ. ນ້ຳປາເລີ່ມໄຫຼມາແລ້ວ. ນ້ຳປາບໍ່ນີ້? ແມ່ນ. ບໍ່ແມ່ນນ້ຳຮອງບໍ່? ບໍ່ ນ້ຳປາແລ້ວນີ້. ທາດທອງ ໄປນຳ ໄປນຳ ທາດທອງ. ຄູ່ຫູແລ້ວໄປ ໄປເບິດສອງຊະ ທັງຄູ່ຫູທັງສ່ຽວ. ເອົາມານະ ສ່ຽວຈັ່ງໃດ ຄັນວ່າສ່ຽວຊວນນີ້ກໍບໍ່ມາໂລດ ຄັນວ່າຄູ່ຫູຊວນນີ້ຕິດໂລດ. ໂອ້ ມັນກໍໂພດດອກອັນນີ້ ມັນບໍ່ສັງເກດອີ່ຫຍັງຈັກນິດ ຝົນຕົກກໍມາຕົວະ ບໍ່ແມ່ນຊິໃຫ້ຢູ່ເລີຍ. ເອີຍ ເຈົ້າມາຈັກເອີ້ນໄປ. ໂອ້ຍ ເອີ້ນມາ ເອີ້ນແລ້ວ ບໍ່ໄດ້ຍິນຕອບ. ເອີ ບໍ່ຕອບ. ບໍ່ແມ່ນແກ້ອູ ແກ້ອູໄປກ່ອນກໍບໍ່ຈັກ. ຈັ່ງວ່າເດີ ລໍແກ້ອູນີ້ກ່ອນ. ເຮັດບາດນີ້ ຂະໜາດລິນແນ່ນີ້ເບິດຄືນ ເຮັດໄດ້ລະບາດນີ້. ກະນັ່ງ ຄຸຍຊິນັ່ງຢູ່ນີ້ເບິດຄືນ. ເດ້ ຖ້າວ່າບໍ່ຢາກນັ່ງກໍລອງນ້ຳຫຼິ້ນ ພຸ້ນ ລອງມາແຕ່ພຸ້ນກໍແລ່ນ. ສ່ຽວເຈົ້າແລ້ວຊິໃຫ້ ພະເທາະ ສ່ຽວເຈົ້າແລ້ວຊິໃຫ້. ໄອ້ຕົ້ນໝໍເນາະ. ອັນແລະ ຕົ້ນໝໍຊິໄປຢູ່ໃສ? ເຮັດໃສ່ອັນນີ້ໃນຝົນນີ້ ໂອ້ຍ ສາມຄືນ. ທີມງານເຮົາມີແຕ່ວ່າຝົນເອື້ອນ ຝົນເຊົາຕົກນີ້ ໄປຫາເລາະໃຕ້ຕາອີແດງ ຫຸ້ມໃສ່ກັນໂລດ. ເຮົາເດ້ ແລ້ວເຖິງ ຊິໄປສວນມັນ ໄປສວນກໍໄຫຼນະ ໄປສວນກໍໄຫຼຕ້ອງໄປສອງຄົນ ໄປຄົນລະເບື້ອງ. ຂ້ອຍໄປກັບພັນໄງ. ຖ້າເຮົາໄປຜູ້ດຽວມັນຫຼົບໄລ່ແມ່ງອັນນີ້. ເຮົາເດ້ ໄປທາງໃດ? ນີ້ເຮົາແລໂຕນີ້ ໄກ່ຄົວກະເຫຼັ້ນດີເດ້ເຮົາ. ເອີ ບໍ່ ມັນບໍ່ເຫັນຄົວເກຍ ບໍ່ເຫັນ ມັນຂຶ້ນມານອນໄດ້ໃນພະ. ໂອ້ ປຽກເບິດເລີຍ. ບັດແມ່ທັບກຸ້ງໄດ້ສັ່ນ ບໍ່ໄປຫາແມ່ທັບກຸ້ງກ່ອນບໍ່? ແມ່ທັບກຸ້ງກະ ປ່ອຍໃຫ້ອັນນັ້ນຫຼິ້ນກັບຂີ້ຫີນກ່ອນ. ສົງໄສເພິ່ນຊິມີແຄ່ຖາມແຄ່ນັ້ນແຫຼະ. ຕາຍ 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 ຈົມຢູ່ຫັ້ນແຫຼະ. ໂອ້ຍ ທຸກຄົນເອີຍ ນີ້ ຕົກນີ້ປະມານ 20 ນາທີນະ ນ້ຳໄຫຼມາແລ້ວ. ອ້າຍ ແມ່ທັບກຸ້ງໄປຊົນຢູ່ໃສດີ? ໝໍກໍບໍ່ຄ່ອຍແຕກທາງປານໃດ. ເຈົ້າຢູ່ໃກ້ ເອົາ ເອົາມາເບິ່ງ. ເອົານ້ຳກິນ ນ້ຳກິນເດ້ ນ້ຳກິນເດ້. ເອີ ເດີມ ມັນກໍຜັກໝໍອັນນີ້ ແມ່ຕູ້ເຂົ້າກັນໄດ້. ໄປໄດ້ແມ່ນະ ໄປນຳຄູ່ຫູຫັ້ນ. ໂອ້ຍ ເອົາບ່ອນມັນໄຫຼ ໄປ ຝົນກໍຢ້ານຕາຍຄືກັນແລ້ວ. ໂອ້ຍ ບໍ່ຈັກຟ້າຈັກຝົນ ໂອ້ຍ ຝົນເອື້ອນພຸ້ນແຫຼະ ຄັນນ້ຳກໍໄດ້. ຢາກກິນເຂົ້າເດ້ ບໍ່ມີເຂົ້າຈີ່ເນາະ. ນີ້ເດ້ ມີຢູ່ເຂົ້າ. ມີບໍ່ເຂົ້າ? ມີຢູ່ນະ. ເອົາມາຈີ່ເບິ່ງ. ເຂົ້າຫຼາຍຢູ່ບໍ່? ປັນກັນຄົນລະຄຳ. ເອີ ຖ້າວ່າຄົນລະຄຳແລ້ວ ປ່ອຍໃຫ້ກົບຂຽດກິນຊະ. ມັນບໍ່ຫຼາຍຢູ່ແລ້ວ. ໂອເຄ ຈີ່ເຂົ້າກິນກ່ອນທຸກຄົນເອີຍ. ຫິວເຂົ້າ ເຂົ້າກໍຫຼາຍແທ້ເນາະ. ເຂົ້າກໍຫຼາຍແທ້. ເພິ່ນວ່າຈັ່ງໃດ? ເພິ່ນວ່າເຈົ້າບໍ່ທັນໄດ້ໄປ ເພິ່ນວ່າ ເພິ່ນວ່າເຈົ້າບໍ່ທັນໄດ້ໄປ ເພິ່ນນອນບໍ່ຕື່ນ. ແລ້ວກໍຄິດວ່າເຈົ້າຊິໄປທາງ. ຕອນນີ້ກໍແຈ້ງແລ້ວທຸກຄົນເອີຍ ແມ່ທັບກຸ້ງຍັງບໍ່ທັນເຫັນຊ້ຳ ຈັກໄປທາງໃດເດີ ຊິໄດ້ນຳຫາກັນອີກທຸກຄົນ. ຕົວຝົນຊິຕົກມື້ຄືນ ໂອ້ໂຫ ຖືວ່າເລິກເຕີບນະ. ພຸ້ນແຫຼະ ເຮົາກໍຊິເລາະເມືອຖຽງນານ້ອຍເຮົາ. ໂອ້ ອາກາດເທິງພູນີ້ກະລົມພັດວີໆ ເຢັນຂະໜາດ. ຕອນນີ້ກະເວລາ 6 ໂມງແລ້ວ 6 ໂມງປາຍທຸກຄົນເອີຍ. ນາຍພານເອງກະຍັງຢູ່ຫຼັງອາເລົາຄືເກົ່ານີ້ ຕາເວັນກຳລັງຂຶ້ນ. ມື້ຄືນນີ້ຝົນຕົກ ປຸ້ຍ ຕອນເຊົ້າມານີ້ກະຖືວ່າໝອກ ຫຼືວ່າຄວັນມັນຈະຂຶ້ນນະ ແຕ່ລະບ່ອນ ຈຸດບ່ອນມັນມີນ້ຳວ່າຊັ້ນຊະ ນີ້ ອາຍນ້ຳມັນຂຶ້ນຈາກຫີນ. ນີ້ລານຖຽງພານປ່າໂຕນີ້ ໂຕນັ້ນກໍຄືລານພູມັນ ທາງພຸ້ນກໍພູນ້ຳເຕົ້າພຸ້ນ. ຖືວ່າສວຍງາມອີ່ຫຼີ ທຳມະຊາດຍາມເຊົ້າທຸກຄົນ ຫຼືວ່າໜ້າຝົນເນາະ ເພາະວ່າຕົ້ນໄມ້ທຸກຕົ້ນນີ້ມັນຈະຂຽວເບິດ. ລໍຖ້າແມ່ທັບກຸ້ງ ແມ່ທັບກຸ້ງຍັງບໍ່ທັນມາ ຈັກເພິ່ນຊິຢູ່ໃສ. ເບິ່ງ ຊິເອີ້ນເບິ່ງເພິ່ນອີກກ່ອນ ຫາວ່າເພິ່ນໄດ້ຍິນເນາະ. ມື້ຄືນນີ້ກໍທັບເອົາກະບັງໄປແລ້ວບາດໜຶ່ງນະ ທັບເອົາເພິ່ນ ຈັກເພິ່ນໄດ້ຍິນບໍ່ໄດ້ຍິນ. ໂອ້ຍ ຈັ່ງໃດນາຍພານເອີຍ? ໂອ້ຍ ທີມງານເຮົານີ້ ກອບແຮງເລີຍ. ແມ່ທັບກຸ້ງຫັ້ນນະ ຈັ່ງໃດ ເອົາແນວໃດແມ່ທັບກຸ້ງ? ໄປນຳແລ້ວຊິເຮັດຈັ່ງໃດ? ໂອ້ ເພິ່ນໄປລົງໃສວານນີ້? ໂອ້ຍ ລົງຂ້າງໆກັບເຈົ້າຫັ້ນແຫຼະ ລົງຊິໄດ້ໄປພໍອັນ 10 ແມັດອີ່ຫຍັງຈາກໜ້າຜານີ້ ເພິ່ນບໍ່ຂຶ້ນມາ. ໄປນຳສ່ຽວເຈົ້າ ເນາະ. ເອີ ໄປໄຫຼ ບໍ່ແມ່ນສ່ຽວ ຂ້ອຍບໍ່ຢາກຮັບຜິດຊອບປານໃດຂ້ອຍ. ຄູ່ຫູເຈົ້າໄຫຼເດີ ສ່ຽວກໍສ່ຽວຈັ່ງໃດ ຄັນເວລາສ່ຽວຊວນເພິ່ນກໍບໍ່ມາດອກ. ຄັນຄູ່ຫູຊວນນີ້ກໍກາງຄືນກໍມາກາງຄືນ ຕອນເຊົ້າກໍມາຕອນເຊົ້າໂລດ. ໄປນຳເບິ່ງນັ້ນແຫຼະນາຍພານເອີຍ ຊິເຮັດຈັ່ງໃດລະ? ໄປຊັ້ນ ມັນບໍ່ເຫັນນະ ໄປນຳເບິ່ງ. ໂທຕິດແມ່ທັບກຸ້ງນະ ໂຕຢູ່ໃສລະນີ້? ຫ້ວຍ ຢູ່ຖ້ຳນີ້ແຫຼະ. ແນ່ ຕົກໄປຫຼົບຢູ່ໃສລະຄືນນີ້? ໂອ້ຍ ໄປນອນນີ້ຢູ່ຖ້ຳໝາກເບີ ໄປຍາດບ່ອນມັນ. ໂອ້ຍ ມັນ ລະວັງມັນສວນດາບເດີ ມັນບໍ່ເຂົ້າຊ້ຳ ບໍ່ເຂົ້າຊ້ຳ. ເອົາ ເຮົາລົດ ເຈີແຕ່ແມງຍາວນ້ອຍເດ້ຢູ່ຫັ້ນ. ເອີ ໄດ້ຍິນບໍ່ ເຮົາຖາປືນເອົາຫັ້ນ? ໄດ້ຍິນ ໄດ້ຍິນຢູ່. ໂອ້ ເຈີແຕ່ແມງຍາວບໍ່? ແມ່ນ. ເກືອບເນາະ ເກືອບເປັນຜີເຝົ້າຖ້ຳ. ຊ້ຳຊະມັນແລ້ວມັນທົ່ວ ວ່າເກືອບເປັນຜີເຝົ້າຖ້ຳ. ໂອ້ຍ ເຮົາລະວ່າຕົກລົ້ມທີ່ອັນນັ້ນ ເຮົາວ່າລົ້ມ ອັນນັ້ນ ພັດຕົກໄປພູມັດນະ ບໍ່ແມ່ນບໍ່? ໂອ້ຍ ເກືອບຫັ້ນແຫຼະ ເຮົາກໍວ່າຊິລອຍໄປນຳອາກາດເດີ ຮອດພູມັດພໍດີ ເມືອງ່າຍໄດ໋ທາງນະ. ເອົາລົດນຳຫາ ນຳຫາແຕ່ຄືນນີ້ພຸ້ນ ວັງເຊົ້າກໍມານຳຫາອີກ ວັງເຊົ້ານີ້. ໂອ້ຍ ຊິນຳຫາຈັ່ງໃດ ຄົນນອນຢູ່ຖ້ຳພຸ້ນ. ໂອ້ຍ ຫຼົບຟ້າຫຼົບຝົນເນາະ ຕົກຟ້າຝົນ ຕົກກໍບໍ່ຍິງປືນເປາະຕອບແນ່. ບໍ່ຍິງແລ້ວ ກໍຮູ້ຢູ່ວ່າໝູ່ຍິງຫາກ ກໍຄືໝູ່ຊິໄປບິດເບິດ ແລ້ວກໍຢູ່ຖ້ຳຫັ້ນຊະ ຄິດວ່າມັນກໍປອດໄພດີ. ເອົາໆ ດຽວໃຫ້ພານໃຫຍ່ກັບພານມອງໄປຮັບເອົາແຫຼະຫັ້ນ. ເອໂຄ ເອໂຄ ເອໂຄ. ຖືວ່າເພິ່ນມາແລ້ວທຸກຄົນເອີຍເນາະ ເພິ່ນຫຼົບຢູ່ຖ້ຳມື້ຄືນນີ້ ນຶກວ່າເພິ່ນລືມປ່ານະ ຫຼືວ່າຫຼົງປ່າເນາະ. ໂອ້ ນາຍພານກໍຈົນຕົກໃຈເບິດຫັ້ນແຫຼະເນາະ ເພາະວ່າການເຂົ້າປ່າເຂົ້າດົງນີ້ ຖ້າວ່າເຮົາມານຳກັນແບບນີ້ ເຮົາຕ້ອງ ຖືວ່າເຮົາແຍກກັນນັດ ຫຼືວ່າແຍກກັນນັ່ງກັນໄປນີ້ ຖ້າວ່າບໍ່ມາຈຸດທີ່ເຮົານັດກັນນີ້ ເຮົາກໍຈະລໍນະ ລໍແບບວ່າຖ້າບໍ່ເຫັນແລ້ວເຮົາກໍຈະຫາເນາະ. ເຂົ້າປ່າເຂົ້າດົງນີ້ອັນຕະລາຍນະທຸກຄົນ ຖ້າວ່າບໍ່ຮູ້ຈັກແນ່ ຮູ້ຈັກແນ່ນີ້ບໍ່ຕ້ອງໄປກໍໄດ້ຜູ້ດຽວທຸກຄົນ. ນີ້ ທີມງານເຮົາກຳລັງໄປນຳມາຮອດເດ້. ຈັ່ງໃດລະຄືນນີ້? ໂອ້ຍ ນອນສະບາຍ ນອນສະບາຍ. ໂອ້ ເຮົາໂລດນອນບໍ່ຫຼັບ ຄິດຮອດແຕ່ສ່ຽວ. ໂອ້ ຝົນຕົກພາກັນປົບມາປະຂ້ອຍເບິດນຳໝູ່ເຈົ້າເນາະ. ໂອ້ຍ ກໍຂຶ້ນແລ້ວ ໂອ້ຍ ຂອງຈຸດໝາຍປາຍທາງກໍຖ້ຳຢູ່ແລ້ວແຫຼະ. ໃຄແຕ່ວ່າຂ້ອຍມີຖ້ຳບັກເບີ ໄປຍາດບ່ອນມັນຢູ່. ໂອ້ ເບິ່ງຫັ້ນ ຂົນຫູຄືເປັນຄືບັກເບີເລີຍ. ໂອ້ ບໍ່ໄດ້ເຮັດວຽກເຮັດງານຫຍັງ ຈັກຫຼາຍຄົນເຫຼັ້ນງານ. ໂອ້ຍ ນອນເບິດຄືນຫັ້ນແຫຼະ. ແມ່ທັບກຸ້ງກໍມາຮອດແລ້ວທຸກຄົນ ບັດນີ້ນັ່ງພັກຜ່ອນກ່ອນຈັກຄາວໜຶ່ງຈັ່ງຊິລົງນະ. ໄປ ບັດນີ້ທຸກຄົນ ກັບຖຽງນານ້ອຍເຮົາ. ຕອນນີ້ກໍເວລາ 7 ໂມງ ຊິໄດ້ 8 ໂມງແລ້ວແຫຼະເນາະ. ແມ່ທັບກຸ້ງເພິ່ນກໍມາແລ້ວ. ຫິວເຂົ້າກໍພໍຫິວ ບັດນີ້ ຈັກຫຼາຍວ່າເລີຍ ເພື່ອຊິລົງຮອດຖຽງນານ້ອຍເຮົານີ້ກໍໃຊ້ເວລາກໍດົນເຕີບເລີຍ ເກືອບເຂົ້າຊົ່ວໂມງພຸ້ນ. ສ່ວນບ່າວສັນຍາເພິ່ນລົງໄປລັດເຊົ້າແຕ່ເຊົ້າພຸ້ນແຫຼະ ເພິ່ນໄປຜູ້ດຽວເພິ່ນເນາະ. ຝົນຕົກນີ້ກະທາງລົງນີ້ກະລະວັງແດ່ເດ້ທຸກຄົນ ເພາະວ່າມັນຊັນເນາະ. ທາງເສັ້ນນີ້ທຸກຄົນກໍຄືຊິເຄີຍເຫັນຢູ່ດອກ ທາງຂຶ້ນທາງລົງຂອງອາເລົານະ. ຊັນເປັນຊັນ. ຫູ ຫູ ອີຫຍັງແລ່ນລົງໄປຫັ້ນ? ໝູບໍ່? ໃສແລ້ວແມ່ທັບກຸ້ງຫັ້ນ ຊິໂຍນຫີນລົງໄປນີ້. ໂອ້ຍ ຄັນແຕ່ວ່າຫີນເປັນພັກເປັນພັກນະ. ອີກປະມານເດືອນກວ່າໆນີ້ ກະໜໍ່ໄມ້ເປັນແລ້ວທຸກຄົນເອີຍ. ຖືວ່າຫຼ້າບັກເບີນີ້ກະຈອບງ່າຍບັດນີ້ ເພາະວ່າມັນຫັກກິນໜໍ່ໄມ້ເນາະ. ດິນມັນກະເລີ່ມຊຸ່ມແລ້ວ. ຄືນນີ້ກະຝົນຕົກແຮງ ໂອ້ຍ ຕົກຄາວດຽວ ນ້ຳ ເຕັມຫ້ອງເລີຍມື້ຄືນນີ້ ເທິງຫຼັງອາເລົາ. ທີມງານ ໂອ້ຍ ເຫົ່າອີ່ຫຍັງນີ້ນີ້ ຊ່ຳບໍ່ເຄີຍຢູ່ກັບກັນນີ້. ຂອງຈິບໆ ຍັງໄງ ເພິ່ນຍ່າງມາເດ້ ນ້ອງກໍເວົ້າຢູ່ຜູ້ດຽວ ເວົ້າໃນຄລິບ ເອົ້າ ແຫຼະ ເວົ້າກັບທ່ານຜູ້ຊົມ ເພິ່ນກໍຍ່າງໄຕ່ ແຮ່ ບໍ່ທັນໄດ້ໃສ່ສາຍຫັ້ນ ຍ່າງໄຕ່ໄຟມາ ເຈົ້າບໍ່ເຫັນບໍ່ ຂ້ອຍນັ່ງຢູ່ໃນກ້ອນຂີ້ຫີນ ຂ້ອຍນັ່ງໃນຂີ້ຫີນນັ້ນແຫຼະ ແຕ່ວ່າຂ້ອຍຄ້າງໃສ່ນີ້ ໄດ້ຍິນແລ້ວຄັບ ເຈົ້າບໍ່ແລ່ນບໍ່? ເຈົ້າບໍ່ຢ້ານບໍ່? ແນມໜ້າແນມຫຼັງ ເຈົ້າຢ່າຊິເວົ້າວ່າບໍ່ຢ້ານຫັ້ນ ເພິ່ນຢືນຟັງ ເພິ່ນເຮັດແນວໃດ? ຂ້ອຍກໍເຮັດ ເຮົາໄດ້ຍິນນະ ເພິ່ນກໍຢືນຟັງອີກຈັກໜ້ອຍ ເຮົາຢືນຟັງ ເຮົາວ່າແມງໄມ້ບໍ່ ຫຼືວ່າຄົນວະ ເຮົາກໍຍ່າງ ເອົ້າ ກັນແນ່ວະ ເບິ່ງ ໂອ້ຍ ຊິຈອບ ໂອ້ຍ ບັດນີ້ໄປມັນກິນລົງຂາມ ເຮົາກໍງຶດຢູ່ ໂອ້ ເຈົ້າກໍໄປບໍ່? ໂອ້ຍ ເຈົ້າໝານຫຍັງແຫຼະ? ນີ້ເດ້ ບັກຖອກ ໂອ້ ຕົວໃຫຍ່ເນາະ ຕົວນີ້ເນາະ ເບິ່ງຈົນອອກ ໃຫຍ່ອີ່ຫຼີນີ້ ແຂ້ວບັກແງ່ຈົນອອກແລ້ວ ໝານເດີ ແຕ່ທີມງານມານີ້ມີແຕ່ເຈົ້າໝານຜູ້ດຽວເນາະ ກິນນ້ຳນີ້ບໍ່? ຕອນນີ້ກໍມາຮອດຖຽງແລ້ວທຸກຄົນເອີຍ ທີມງານເຮົາກໍຄືເກົ່າຄືເດີມເນາະ ເພີ່ມເຕີມກໍຄືບໍ່ໝານມື້ນີ້ ທີມງານເຮົາກໍເຮັດກັບເຂົ້າກັບນ້ຳ ພານຮຽງເພິ່ນລາບກະຮອກ ລາບກະແຕນາຍພານ ກະຮອກ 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 ເຂົ້າມາ ເຂົ້າມາ ເອົາ ປຸກໆ ອັນນັ້ນເພິ່ງເດ້ ລຸກແລ້ວ ລຸກແລ້ວ ມາເດ້ພວກເຈົ້າເອີຍ ຕິດໄດ້ແລ້ວບໍ່? ມາ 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 ບັດນີ້ FC ເບິດທຸກຜູ້ທຸກຄົນ ກິນເຂົ້ານຳກັນ ກິນເຂົ້າເຊົ້ານີ້ ກິນເຂົ້າກິນນ້ຳແລ້ວກໍຊິກັບມື້ນີ້ ກັບສີ່ຄົນນະ ນາຍພານເອງ ແລ້ວກໍພານເຜິ້ງເນາະ ກັບບ່າວສັນຍາ ພານທ່ຽງ ຫ້າຄົນແລ້ວເນາະ ກັບເນາະ ນຶກວ່າສີ່ຄົນ ໂອ້ ອ້າຍບໍ່ກິນບໍ່? ໄປໃສບໍ່ໄດ້ແລ້ວຂ້ອຍ ມື້ນີ້ຂໍນອກກ່ອນ ສົມມາແຊບແນວນີ້ຫວາ ວ່າໃຜໄດ້ເຮັດຄືເຂັ້ມແທ້ເນາະ ຂໍນອກກ່ອນມື້ນີ້ ຂ້າວມອງເລາະ ແຊບເດ້ ໄປເວົ້າ ນ້ອຍຜູ້ເຮັດໂດດໄດ້ເລີຍ ໄປຫາຊື້ວ່າຈ້າງມາເກັບ ເຮົາຈີ່ຜັກຫອມໄວ້ ເອົາມາເຮົາແດ່ ເຮີ້ຍ ດືມ ໄດ້ແລ້ວ ໃສ່ແຕ່ເຮົາ ເປັນໄດ້ ເປັນຄືໝູ່ ບໍ່ ໂກໂປພັດເພິ່ງຫັ້ນໃດ ແມ່ນ ເອົາໂກໂປຕົວນັ້ນໃຫ້ລາວຖ່າຍ ໂກໂປໄວ້ ປະມານແຮງບໍ່? ນີ້ບັກຄັກມັນ ມັນກໍຍັງດີຢູ່ດອກ ມັນກໍ ໂອ້ຍ ມັນແຊບຢູ່ ແລ້ວກ້ອງໄຟໃຫຍ່ເລີຍ ກ້ອງຕົວໃຫຍ່ ເອົາແຫຼະ ທັງອັນນີ້ຂ້ອຍຕົ້ມມັນຄັກບໍ່ຄັກ ບໍ່ພໍໃຈບໍ່ນ້ຳຕົ້ມ ໂອ້ຍ ທັງເນາະ ໂອ້ຍ ເຈົ້າບໍ່ມີວຽກເບິ່ງ ໄດ້ຊິແລ້ວບໍ່ມອນ ນີ້ຖືວ່າເຄື່ອງກິນເຮົານີ້ ມາງວດນີ້ກໍບໍ່ຄ່ອຍໝານ ແລ່ນກໍແລ່ນເປັນສອງໂຕເນາະ ເຫຼືອເມືອ ແລ້ວກໍທີ່ເຫຼືອກໍມີແຕ່ແລ່ນແຫ້ງນີ້ແຫຼະ ພັນຍາ ພັນຍາ ເອົ້າ ແຕ່ວ່າກັບພານຮຽງ ແລ້ວກໍພານເຜິ້ງ ແລ້ວກໍນາຍພານເອງນະ ກັບຫ້າຄົນເນາະ ແລ້ວກໍບ່າວສັນຍາ ບັດນີ້ບ່າວສັນຍາເພິ່ນອອກກ່ອນເດີ ຍັງແຕ່ນາຍພານກັບບ່າວຮຽງ ພານເຜິ້ງ ຈັ່ງໃດບໍ່ກັບບໍ່ນາຍພານ? ກໍຢາກກັບຫັ້ນແຫຼະ ແຕ່ວ່າຜົນງານເຮົາບໍ່ທັນໄດ້ມີ. ອໍ ຢູ່ສ້າງຜົນງານກ່ອນ. ຂ້ອຍຊິກັບປະມານສອງສາມວັນເດີ ຂ້ອຍຊິຂຶ້ນມາ. ໂອເຄ ຂ້ອຍຊິຢູ່ຖ້າ. ໄປ ບັດນີ້ທຸກຄົນ ກິນເຂົ້າກິນນ້ຳແລ້ວກະຍ່າງຕໍ່ບັດນີ້ ກັບບ້ານເຮົາພຸ້ນແຫຼະ ຈຸດໝາຍປາຍທາງໂພນສູງເນາະ ຍ່າງອອກກັບພານຮຽງ ແລ້ວກະພານເຜິ້ງນະ. ແຕ່ວ່າອາກາດມື້ນີ້ກະຊິຄຶ້ມໆນະ ເປັນຕາຝົນຊິຕົກທຸກຄົນເອີຍ. ນີ້ກໍຄືທາງເຮົາ ທາງເຂົ້າໃໝ່ນະ ແຕ່ກ່ອນຮົກເລີຍແຖວນີ້ ຫົວໜ້າເພິ່ນທາງ. ນີ້ ຍ່າງເມືອເພື່ອຊິຮອດນີ້ກະໃຊ້ເວລານານເຕີບນະ ປະມານ 3 ຊົ່ວໂມງພຸ້ນແຫຼະທຸກຄົນ. ເອົາ ທຸກຄົນ ຮ້ອນເປັນຮ້ອນເລີຍ ນີ້ ແດດມຸກເທົານີ້ ແຕ່ວ່າມັນແດດຝົນນະ ແດດແບບນີ້. ເອົາ ຕອນນີ້ກໍຮອດລະຫັງໃຫຍ່ແລ້ວທຸກຄົນເອີຍ. ມາທ່ຽວນີ້ກໍແປກໃນຫູນະ ສຽງນ້ຳໂຕນແກ້ງເດ້ ແຕ່ລະເທື່ອກໍບໍ່ໄດ້ຍິນສຽງນ້ຳໂຕນແກ້ງນະ. ນີ້ ໂອ້ ພວກບ່າວສັນຍານີ້ຊິເອົາລົດຂ້າມໄດ້ຫຼືບໍ່ເດເນາະ. ນີ້ເພິ່ນຂັບລົດໄປທາງອີກທາງໜຶ່ງນະ. ຖືວ່າທາງລົງນີ້ຊາວບ້ານເພິ່ນເຮັດທາງລົງໃໝ່ນະ. ນີ້ ນີ້ ຖ້າວ່າໃກ້ໝູ່ບ້ານເຮົານີ້ ມາລັດປ່າໃນຍາມກາງຄືນນີ້ກະຖືວ່າໄດ້ເດ້ທຸກຄົນ. ນີ້ ຖ້າວ່າຝົນຕົກໃໝ່ ຫຼືວ່າຟ້າໃໝ່ນີ້ນະ ປາຈະຂຶ້ນ. ພັກຜ່ອນກ່ອນບໍ່? ເອົາ ພັກຜ່ອນກ່ອນບັດນີ້ ຊ່ວຍໜ້າຊ່ວຍຕາກ່ອນ. ໄປບັດນີ້ທຸກຄົນ ເດີນທາງຕໍ່ ເພາະວ່າຟ້າວແດ່ ຢ້ານຝົນຕົກນະ ເພາະວ່າມັນມືດຟ້າມືດຝົນມາ. ນີ້ ຖ້າວ່າເດືອນ 9 ຫຼືເດືອນ 10 ນີ້ກະລອຍເດ້ແຖວນີ້. ນີ້ ປີທີ່ແລ້ວນີ້ນາຍພານນີ້ເຮັດເກີບໄປແລ້ວເດ້ ຄູ່ໜຶ່ງໃນນີ້. ຕອນນີ້ກະກຳລັງເຂົ້າລົງໃຫຍ່ທຸກຄົນ ລົງອືນະ ລົງໃຫຍ່ທີ່ສຸດໃນເຂດບໍລິເວນນີ້ ແລ້ວກະຝົນຕົກແລ້ວທຸກຄົນ. ຝົນລົງເມັດນະ ເຫັນແຕ່ຮອຍລົດບ່າວສັນຍາເມື່ອກ່ອນ. ໂອ້ ມານຳທາງນີ້ຖືວ່າຝົນຕົກແຮງເຕີບນະ ຄືນນີ້. ນີ້ ນ້ຳໃນທາງນີ້ມີ ຊ່ວງເຮົາມາບໍ່ມີນ້ຳແຖວນີ້ ຕົກມາອີກແລ້ວຕອນນີ້. ຖ້າວ່າຝົນຕົກນີ້ກະ ຖ້າຍ່າງຊ້ານີ້ ທາກນີ້ຫຼາຍ ຫຼືວ່າແມງແອມອ່ອນຫຼາຍ ທາງເສັ້ນນີ້. ຮ້ອນທຸກຄົນເອີຍ ພັກຜ່ອນກ່ອນ ຖ້າພານຮຽງກັບພານເຜິ້ງກ່ອນ ເພິ່ນຍັງບໍ່ທັນມານະ ເພິ່ນເອົາບັກຕອງເນາະ. ຝົນກໍຊິຕົກທຸກຄົນ ຝົນ ຂີ້ຟ້າຝົນໄຫຼມາປັດໆນະ. ຕົວນີ້ກໍຄືລານຫີນນະ ໃກ້ຊິຮອດບ້ານເຮົາແລ້ວແຫຼະ ນີ້ກໍຍັງອີກບໍ່ໄກ ປະມານ 4-5 ຫຼັກກໍຮອດຫຼັງພູແລ້ວ. ຊາວບ້ານເພິ່ນເອົາໝາກແຕ້ມາທຸບກິນຢູ່ນີ້. ໝາກມັນນີ້ຕົ້ມ ຕົ້ມແລ້ວກໍກິນແຊບເລີຍ. ໄປ ຖືວ່າຍັງອີກບໍ່ໄກ ປະມານ 2 ຫຼັກກໍຮອດຫຼັງພູແລ້ວທຸກຄົນ. ຝົນຕົກແຮງເລີຍທາງນີ້ ນີ້ ນ້ຳຍັງຄ້າງໃໝ່ໆຢູ່. ຝົນຕົກນີ້ມື່ນເດ້ແຖວນີ້ ນີ້ມັນເປັນດິນດາກ ຖ້າຍ່າງບໍ່ລະວັງນີ້ ໂອ້ຍ ມີສິດລົ້ມໄດ້ເລີຍ. ເອົາ ຖືວ່າຄ້ອຍສຸດທ້າຍທຸກຄົນ ນີ້ ເພິ່ນນິວິດກະຮອດຫຼັງພູແລ້ວ. ວ້າຍ ຮອດຄິວລົດແລ້ວບາດນີ້. ລົດບ່າວສັນຍາ ເພິ່ນຂີ່ມາກ່ອນນະ ເພາະວ່າໜຶ່ງມາເພິ່ນກະຟ້າວກັບບ້ານເພິ່ນ ເພາະວ່າເພິ່ນຊິໄປໄຖໄຮ່ນາຕາກ້າ ຝົນຕົກທາງບ້ານເພິ່ນເດ້. ສ່ວນນາຍພານກໍຊິຈູບເອົານ້ຳມັນກ່ອນ ຈູບເອົານ້ຳມັນເມືອ ແລ້ວກໍຊິລັອກມ້ຽນນີ້ໄດ໋. ເລັ່ງເອົານ້ຳມັນ ເພາະວ່ານ້ຳມັນຕອນຂຶ້ນເຮົາໃສ່ຫຼາຍເດ້ ຄືຈະເຕັມຖັງເລີຍ. ມາຖ້ຽວໜ້າພໍໄດ້ເອົາມາໃສ່ຂຶ້ນຕໍ່ອີກ. ເບິດເລີຍ. ໂອ້ ວ່າຊິຈູບເອົານ້ຳມັນທຸກຄົນ ບໍ່ມີ ເບິດໄດ໋ ມີແຕ່ວ່າພຸ້ນແຫຼະ ຍ່າງຕໍ່ບັດນີ້. ພານເຜິ້ງເພິ່ນໄປຖ່າຍຢູ່ລຸ່ມກັບພານຮຽງ. ເຢັນບໍ່? ໄປ ໄປ ຫິວເຂົ້າ. ເຂົ້າປ່າເຂົ້າດົງງວດນີ້ກໍບໍ່ຄ່ອຍໝານປານໃດທຸກຄົນ ພໍໄດ້ຢູ່ໄດ້ກິນເນາະ. ເອົ້າ ມີແຕ່ວ່າຄລິບວິດີໂອນີ້ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມົກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ກ່ອນອື່ນກໍຢ່າລືມກົດໄລກົດແຊເພື່ອເປັນກຳລັງໃຈໃຫ້ນາຍພານເຮັດຄລິບໃໝ່ໆຕໍ່ໄປ. ເອົາ ຂອບໃຈຫຼາຍໆທຸກຄົນ.